ສະບາຍດີເພື່ອນໆຈາກອາລີຟາມເນາະ ມື້ນີ້ອາລີຟາມກໍມາສົ່ງນົກກະຈອກເທດ ທັງໝົດມີ 12 ໂຕດ້ວຍກັນເຈົ້າເນາະ. ອັນນີ້ໂຕລຸ້ນໃຫຍ່ເຈົ້າເນາະ ບາງໂຕກໍຊິຮອດເກືອບ 3 ເດືອນເຈົ້າ 2 ເດືອນກວ່າ 3 ເດືອນ. ອັນນີ້ແມ່ນພວກລຸ້ນ 1 ເດືອນເຈົ້າເນາະ ອັນນີ້ໂຕບັກໃຫຍ່ໆເຈົ້າ 12 ໂຕເນາະ ພໍດີທ້າຍລະດູເລີຍເຈົ້າ. ຫຼາຍຟາມກໍຖືວ່າບໍ່ມີໄຂ່ຟັກລະເຈົ້າເນາະ ມັນທ້າຍລະດູເລີຍເຈົ້າ ມັນເຂົ້າສູ່ລະດູຝົນແມ່ນໝົດໄຂ່ເດ້ເຈົ້າເດີ. ສຳລັບນົກກະຈອກເທດນີ້ລ້ຽງງ່າຍເດ້ເຈົ້າເດີ ບໍ່ມັກເປັນພະຍາດຄືເປັດຄືໄກ່ເຈົ້າເນາະ ເປັດໄກ່ນີ້ຈະມັກເປັນພະຍາດຫຼາຍເຈົ້າເນາະ. ໂຕນີ້ລ້ຽງງ່າຍ ອາຫານທີ່ກິນແມ່ນຜັກເດ້ເຈົ້າເດີ ຜັກ ຫຍ້າ ຫົວອາຫານ ຮຳ ສາລີເຈົ້າ ແຕ່ວ່າຜັກນີ້ຈະກິນຫຼາຍທີ່ສຸດເຈົ້າເນາະ ໂດຍສະເພາະແມ່ນຜັກບົ້ງນີ້ມັກທີ່ສຸດ. ຫຍ້າຫວານ ຫຍ້າເນເປຍກິນໄດ້ເຈົ້າເນາະ ຫຍ້າຫວານກໍແຮ່ງມັກຄືກັນເຈົ້າ. ແໜແດງເຈົ້າ ຜູ້ໃດມີບ່ອນລ້ຽງອັນນັ້ນ ແໜແດງ ປູກຜັກບໍ່ ຫຼືວ່າອັນນັ້ນພວກເຮັດອັນນັ້ນຫຍ້າຫວານເນາະ ແມ່ນຄັກສຸດເຈົ້າເນາະ. ທາງພໍ່ເພິ່ນ ໂອ້ ຫຍ້າອຸດົມສົມບູນ ມີຄອງເໝືອງບັກຫຼາຍໆເຈົ້າ ຢູ່ເຂດນີ້ເຈົ້າເນາະ ມີຫຍ້າ ມີປູກຜັກບົ້ງກໍຢູ່ດ້ານຫຼັງເຈົ້າ. ອັນນີ້ແມ່ນຄອງເຈົ້າ ນາຂອງເພິ່ນບັກຫຼາຍໆ. ອັນນີ້ແມ່ນມາສົ່ງບາງຢ່າງນີ້ເຈົ້າ 12 ໂຕເຈົ້າເນາະ ໃສ່ກ່ອງມາ. ດິນບັກກວ້າງໆເຈົ້າ ດິນເພິ່ນ ໂອ້ ສະອອນ ສະອອນເຈົ້າເນາະ 12 ໂຕເຈົ້າ ມາສົ່ງ. ອັນນີ້ແມ່ນຊຸດກ່ອນເພິ່ນມາເອົາ ຊຸດກ່ອນໂຕໃຫຍ່ນີ້ມີຈັກໂຕວະ ຊຸດກ່ອນວະ ສອງບໍ່ ຫຼືວ່າເທົ່າໃດ ສອງໂຕບໍ່? ເອົາມາປະມານເດືອນໜຶ່ງເດືອນປາຍ ບັກໃຫຍ່ໆເລີຍພີ່ນ້ອງເອີຍ ພຸ້ນນະ. ຖືຄົນດູແລດີນີ້ແມ່ນໃຫຍ່ຮ້າຍກວ່າອີ່ຫຍັງເລີຍເຈົ້າ ໃຫຍ່ໄວຈົນເປັນຕາຢ້ານພຸ້ນລະເຈົ້າ. ອັນນີ້ທາງພໍ່ເພິ່ນບົວລະບັດດີຂະໜາດ ມີຜັກບົ້ງຫຼາຍ ຊອຍໃຫ້ກິນນີ້ແມ່ນສຸດຍອດເລີຍເຈົ້າ. ດຽວຊິເອົາອັນນັ້ນໃຫ້ເບິ່ງ. ໂອ້ ຜັກບົ້ງໝົດລະ ກິນເກັ່ງຂະໜາດເຈົ້າ. ຜັກບົ້ງ ຫຍ້າຫວານ ແໜແດງເຈົ້າ ກິນດີສຸດເດີເຈົ້າເດີ. ຜັກນີ້ປະມານ 70 ເປີເຊັນເຈົ້າ ເພິ່ນມັກປະມານ 70 ເປີເຊັນນີ້ລະ. ບໍ່ມັກເປັນພະຍາດ ບໍ່ມັກເປັນໂລກເຈົ້າ ພວກອັນນີ້ ລະມັດລະວັງເລື່ອງອາຫານການກິນ ເຊັ່ນ ມີເສດຂອງຖົງຢາງເນາະ ພວກຜາຕຸກນ້ຳອີ່ຫຍັງ ລະມັດລະວັງເດີເຈົ້າເດີ. ຖ້າຫາກເຮົາຮັກສາດີກໍບໍ່ມີບັນຫາຫຍັງດອກເຈົ້າ.